ໂຕລະ ຈັບຮຽບຮ້ອຍແລ້ວ. ໂດຍ. ເອົາເພິ່ນແດ່ເນາະ. ຂອງຄະດີພຸ້ນແຫຼະ. ຈັບຜູ້ພັນ. ມັນເອົາຜູ້ຍິງກ່ອນ. ຜູ້ຍິງກ່ອນ. ເອົາຜູ້ຍິງ ຜູ້ພັນເພິ່ນຍັງບໍ່ໄດ້ຖາມຊ້ຳ. ນີ້ແລ້ວກໍຕາຍກະພໍໃຫ້ລູກ. ຄາດມັນນີ້ຊະ ຄາດຊິເຈັບ. ດີກໍບໍ່ມີ. ຄາດຊິເຈັບ ຄາດຊິເປັນ. ແມ່ ຄາດຊິເຈັບ. ຄາດຊິເປັນ. ຍັງຄົບຍັງຢາກຮ້າຍເນາະ. ເອົ້າ. ຍັງໄລ່ຕີຈົນທາດທັນ. ເລີຍມີມາຂ້າມາຕີເຈົ້າ. ເຈົ້າໜ້າທີ່ເພິ່ນກະເຄຍໃຫ້ເນາະ. ເຫຼືອໃຈ. ໂດຍ ພໍ່ແມ່ພີ່ນ້ອງ FC ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດທຸກຜູ້ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ພົບພໍ້ກັບບ່າວຈິດຄືເກົ່າອີກເຊັ່ນເຄີຍ. ມື້ນີ້ວັນນີ້ບັນຍາກາດຄຶ້ມຟ້າຄຶ້ມຝົນ ພີ່ນ້ອງເອີຍ. ຂີ່ລົດຜ່ານທາງມາເນາະ ບາງບ້ານບາງບ່ອນ ກະມີນ້ຳອັ່ງນ້ຳນອງເນາະ. ຮູ້ສຶກວ່າຄືຊິແມ່ນຝົນຕົກເມື່ອຄືນນີ້ແຫຼະ ເບິ່ງນີ້ກໍໄດ້. ແຕ່ວ່າຢູ່ທາງເຂດບ້ານບ່າວຈິດນະ ບໍ່ໄດ້ແຮງຂະໜາດນັ້ນເດ້ ພີ່ນ້ອງເອີຍເນາະ. ກໍຊິຢູ່ໃນປະມານດຽວກັນນີ້ແຫຼະ ພໍຂີ້ດິນປຽກເນາະ ພໍຂີ້ດິນຫຼາຍ ພີ່ນ້ອງເອີຍເນາະ. ກະຄືເກົ່າເຊັ່ນເດີມ ພີ່ນ້ອງ FC ມື້ນີ້ວັນນີ້ທາງບ່າວຈິດເອງກະມາຢູ່ທາງໝູ່ບ້ານທາງສັງແກ້ວເພິ່ນ ສືບຕໍ່ເນື່ອງເນາະ ຈາກທາງນ້ອງສວຍທອງ. ມື້ນີ້ທາງບ່າວຈິດເອງກະຊິມາຖາມໄຖ່ໃນເລື່ອງຜູ້ຮ້າຍເນາະ ວ່າເປັນຈັ່ງໃດ ຈັບໄດ້ ຈັບທັນແລ້ວບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ຄົນຮ້າຍຍັງລອຍນວນຢູ່ບໍ່ ຫຼືວ່າຈັ່ງໃດເນາະ. ເອົາ ຈັ່ງໃດກໍຂໍໃຫ້ຈັບຄົນໄດ້ໃຫ້ໄດ້ໄວໆເນາະ ພີ່ນ້ອງເອີຍ. ກະຄືວ່າແຫຼະ ດຽວຊິເຂົ້າໄປອັບເດດເບິ່ງວ່າຕອນນີ້ເຮັດຫຍັງຢູ່ ຄືເຫັນງວມໆງຽມໆ ສ້າງນຳມາໜ້າບ້ານນ້ອງຈ້ອຍກໍໄດ້ ພີ່ນ້ອງເອີຍ. ເດີເນາະ ຈັ່ງໃດນັ້ນ ໄອເອົາຮອກໄອແຮກ ຍັງບໍ່ທັນຊ່ວງບໍ່? ສະບາຍດີ ສະບາຍດີ. ນ້ອງໆເພິ່ນໄປງານບຸນມື້ນີ້. ຢູ່ແຕ່ຜູ້ໄປບໍ່ໄດ້. ຢູ່ແຕ່ຜູ້ໄປບໍ່ໄດ້. ໂດຍ. ງານຫຍັງເກາະບ້ານເຮົານີ້? ງານບຸນອັນນັ້ນປະຈຳປີ. ບຸນປະຈຳປີ ບຸນຫຍັງນະ? ຈັກຊິວ່າບໍ່ຈັກ ມັນເຫັນວ່າບຸນ ເວົ້າບຸນບັ້ງໄຟ ຂ້ອຍບໍ່ໄດ້ຈູດບັ້ງໄຟ. ເອົ້າ ແຕ່ວ່າບຸນປະຈຳປີ ແຕ່ວ່າບຸນນຳເພິ່ນ. ທຳມະດາກະເຮັດບຸນບັ້ງໄຟແຫຼະ ແຕ່ວ່າເຮົາບໍ່ໄດ້ເຮັດ ຊື້ບັ້ງໄຟມາ. ເອົ້າເນາະ ຢ່າງໜ້ອຍກໍມີໃຄແດ່ເດ້ເນາະ. ໂດຍ. ບຸນບັ້ງໄຟຫາກບໍ່ໄດ້ເຮັດບັ້ງໄຟຕິ. ເອົ້າ ມັນເປັນແນວໃດສັງເກດ ມັນບໍ່ມີບໍ່ ຫຼືວ່າກົດເພິ່ນ? ບໍ່ມີງົບຊື້ບັ້ງໄຟແລ້ວວະ. ມີງົບຊື້ບັ້ງໄຟເລີຍ ໄປແບບມີຄົບບຸນງານພໍແລ້ວ. ອໍ ບໍ່ມີງົບຊື້ບັ້ງໄຟ. ອໍ ໂຢເນາະ ເກັບເງິນກັນແຫຼະກັບລູກບ້ານເນາະ. ຄືວ່າໄດ້ເນາະ ແລ້ວແຕ່ເພິ່ນເນາະ. ແລ້ວແຕ່ເພິ່ນພາເຮັດພາໄປ. ເພິ່ນພາເຮັດພາທຳນີ້ຊະເນາະ. ນີ້ ເຮີ້ຍ ກໍເຮັດຫຍັງກ່ອນ? ຕອນນີ້ຢຸດກ່ອນເນາະ ທາງນັ້ນເນາະ. ຢຸດກ່ອນ ບໍ່ທັນໄດ້ເຮັດຫຍັງ. ມື້ອື່ນ ມື້ອື່ນຊິເລີ່ມເຮັດວຽກ. ໃຫ້ເຮົາ ນີ້ມີແຕ່ຕໍ່ໄດໃຫ້ນ້ອງຈ້ອຍ. ຕໍ່ໄດໃຫ້ກັບນ້ອງຈ້ອຍ. ຕໍ່ໄດ. ລອງເບິ່ງຄືເກົ່າ ນ້ຳບໍ່ຫຼາຍຄືເກົ່າ. ນ້ຳບໍ່ຫຼາຍຄືເກົ່າເນາະ. ໂດຍ. ມັນ ໂອ້ ຍາກເດີ ລຳບາກແທ້ຢູ່ໝ່ອງນີ້ເນາະ. ກໍໄດ້ແຕ່ຖັງໜຶ່ງຖັງປາຍ. ກໍໜ້າຈະພໍໃຊ້ຢູ່ ຕອນນັ້ນຖັງປາຍ ຕອນນີ້ກໍພໍຕາຖັງປາຍແຫຼະ. ໂດຍ ໂດຍ. ວ່າຊິໄປໃສກິນນີ້? ຄືເອົາເຄື່ອງມາໃຫ້ເພິ່ນ. ໂອ້ ເຈົ້າຊິແລ້ວຈັກ ຊິໄດ້ແລ້ວຈັກ ພໍຍັງຊິເອົາອີກຢູ່ບໍ່? ຂອງນັ້ນ ໄປເນາະ ເອົາມາໃຫ້ລາວກ່ອນກໍໄດ້ຊັ້ນ ຫຼືວ່າຈັ່ງໃດລາວ ເພິ່ນຊິເອົານະ ຊິເຈົ້າໄດ້ແລ້ວຈັກ ໄດ້ແລ້ວຈັກເນາະ. ໃສ່ໄປ ເອົາໄປພຸ້ນໃສ່ໄປ ຄຳວ່າເພິ່ນບໍ່ເອົາໄດ້ກໍໄດ້. ເພິ່ນມາຕໍ່ໄດໃຫ້ເນາະ ຕໍ່ໄດໃຫ້ ງອມແງມ ເອົາເດີ ນີ້ເດີ ສະບາຍດີເດີ ສະບາຍດີເນາະ. ນັ່ງຢູ່ກັບນ້ອງຈ້ອຍ ພີ່ນ້ອງເອີຍ. ນອນພີ້ບໍ່ ນ້ອງເຕທອງ? ແມ່ນ. ນອນຢູ່ນີ້ແຫຼະ ມາຍ່າງນີ້ເນາະ. ແມ່ນ ເພາະວ່າຢູ່ພຸ້ນມັນຮ້ອນ ມັນເອົ້າ ແລ້ວຊວນລູກມາຢູ່ນີ້ ຢູ່ນຳນ້ອງຈ້ອຍ. ເອີ ເອົານອນຢູ່ເຮືອນນ້ອງຈ້ອຍ ເບິ່ງ ເບິ່ງນ້ອງຈ້ອຍຕອນນີ້ ເບິ່ງນ້ອງຈ້ອຍຕອນນີ້ເນາະ. ໂດຍ. ເອີ ຢູ່ເຮືອນນ້ອງຈ້ອຍ ເຮືອນນ້ອງຈ້ອຍ ແລງມາຊວນກັນກິນຢູ່ນີ້. ເອົາ ເຮັດຢູ່ເຮັດແລງກິນນຳນີ້ແລ້ວເນາະ. ໂດຍ. ຕອນນີ້ກໍພາກັນ ຄິດວ່າເພິ່ນທາສີອັນໜ້າປະຕູບໍ່ວ່າ ທາຮຽບຮ້ອຍແລ້ວເນາະ. ໂດຍ. ມີແຕ່ຕິດອັນໜ້າໄດນ້ຳ. ແມ່ນບໍ່ ນ້ຳມັນບໍ່ນະ? ໂດຍ. ຫຼາຍບໍ່? ບໍ່ຫຼາຍປານໃດ. ຖັງປາຍເຕັມຖັງເລີຍ ກໍປ່ອຍນັ້ນປະມານ 4-5 ນາທີໝົດ. ຊິເອົາໃຫ້ມັນຄັກໆ ລອງເບິ່ງຕິ. ໂດຍ. ແລ້ວກໍເບິດເນາະ. ຄືເກົ່າ. ເອີ ມັນຄືອຶດແທ້ອັນນີ້ເນາະ ພໍແຮງແລ້ວອັນນີ້. ພຸ້ນ ນ້ອງຕຸທອງ. ເອົາ ສະບາຍດີ ສະບາຍດີ. ໄຄແດ່ແຫຼະ? ໂດຍ. ຊາປວດແລ້ວຫົວ? ຍັງປວດຄືເກົ່າ. ຍັງປວດຢູ່ເນາະ. ໂດຍ. ເອີ ພີ່ນ້ອງເອີຍ ໝູ່ເພິ່ນໄປຫຼິ້ນບຸນຫຼິ້ນສິນແຊວໆ ເນາະ. ໂດຍ. ບໍ່ໄດ້ໄປຊັ້ນແຫຼະ ບາດນີ້ກໍໄດ້. ຊິໄດ້ຂາດມັນຊິເປັນແລ້ວ ພີ່ນ້ອງເອີຍ. ໃນສາຍແສງແກ້ວ ເປັນຈັ່ງໃດ ຮອດຂັ້ນຕອນໃດແລ້ວ? ທິດໜ້າກໍກັກໂຕ ເອົາໄປກັກໂຕແລ້ວ. ຈັບຮຽບຮ້ອຍແລ້ວ. ໂດຍ. ເອີ ເອົາເພິ່ນແດ່ເນາະ. ລງຄະດີພຸ້ນແຫຼະ. ຈັບຜູ້ພັນ. ມັນເອົາຜູ້ຍິງກ່ອນ. ຜູ້ຍິງກ່ອນ. ເອົາຜູ້ຍິງ ຜູ້ພັນເພິ່ນຍັງບໍ່ໄດ້ຖາມຊ້ຳ. ຜູ້ຢາກຍິງ ຜູ້ຢາກຫວັງຮ້າຍຢາກຂ້າເອງ. ເອົາຜູ້ຍິງກ່ອນເນາະ. ຜູ້ຍິງກ່ອນ ຜູ້ພັນມັນມາເອງ. ຜູ້ພັນມາເອງ. ເຫັນບໍ່ຄັບ ກໍແມ່ນຢູ່ຫັ້ນແຫຼະ. ຄືວ່າຊັ້ນ ຄືວ່າມາເອງເປັນຈັ່ງໃດ? ເອົ້າ ມັນເຫັນໂພສຢູ່ນີ້ຂາຍກໍມາເອງວ່າ. ໂອ້ ຂາຍກໍເພິ່ນຮັບ ເພິ່ນຮັບກໍສອງຄົນຊື້ເບິດເລີຍ. ເອີ ຄືເອົາໄປນີ້ຄືສອງຄົນ? ສອງຄົນ. ຄັນບໍ່ຂາຍກັນເອງ ຄືເໝົາຖິ້ມໃຫ້ເຈົ້າສອງຄົນເລີຍເນາະ. ສອງຄົນເລີຍ. ເອີ ແຕ່ວ່າຕອນນີ້ເພິ່ນບໍ່ໄດ້ເວົ້າຫຍັງບໍ່? ບໍ່ໄດ້ວ່າ. ຍັງ ເພິ່ນບໍ່ວ່າຫຍັງ ເພາະວ່າຍັງຢູ່ໃນຂັ້ນຕອນອັນນັ້ນ ເຈົ້າໜ້າທີ່ພັກຜ່ອນ. ເພາະວ່າມັນຊິສົງການແລ້ວເດ້. ຫຼັງຈາກສົງການພຸ້ນແຫຼະ ເພິ່ນຈັ່ງສືບສວນ. ສະແດງວ່າຂັງຍາວເລີຍ. ຂັງຍາວເຕີບ. ເອີ ເອົາ ຖືວ່າໂຊກບໍ່ດີຜູ້ໜຶ່ງ ຊິບໍ່ໄດ້ຫຼິ້ນສົງການນຳໝູ່. ປີໃໝ່ລາວເພິ່ນກໍຂອງເພິ່ນເອງແຫຼະ. ເອີ ເພິ່ນເຮັດເອງເນາະ. ເພິ່ນເຮັດເອງ. ເພິ່ນເຮັດເອງເພິ່ນເນາະ ເພິ່ນຊິ ກໍເຂົາຕະກີ້ເຂົາກໍວ່າຢາກໃຫ້ວິດບຸນບ້ານຕູມກ່ອນ. ໂອ້ ວິດບຸນ ໄປນຳຂ້າ ໄປນຳຈະຂ້າໝູ່ເພິ່ນອີກຢູ່ບ້ານຕູມ. ໂອ້ ຄະດີຈົບ ເປີດອອກມາເຂົາຮຸບເລີຍ. ຮຸບເລີຍ. ຮຸບເລີຍ ກໍເອົາຄະດີຜຶກເສຍເລີຍ. ເອີ ເພິ່ນຜູ້ດຽວແດ່ຕິ? ຜູ້ດຽວ. ຄືເກັ່ງແທ້ເນາະ. ປະມານຈັກປີກໍເນາະ? 25. ປະມານ 25. ໂອ້ ໂຫດແທ້ນີ້ເນາະ. ປາດໂທ້ ຄົນມັນເຂົາໃຫຍ່ເຂົານ້ອຍເທົ່າໃດລຸ້ນນະ. ຈັກວ່າລຸ້ນອ້າຍເຂົາອ້າຍກັນພຸ້ນແຫຼະ. ເຂົາ ລຸ້ນນ້ອງຊ້ຳ. ເອີ ລຸ້ນດຽວກັນຍັງວ່າເບດໄດ້ໜຶ່ງເນາະ. ເອົ້າ ເນາະ. ໂອ້ ອັນຕະລາຍເດ້ພີ່ນ້ອງເອີຍ ນີ້ເນາະ. ແຕ່ວ່າມັນຄົນເຄີຍເຂົ້າເຄີຍຜ່ານມາຫຼາຍຢ່າງຫຼາຍແນວເດ້ເນາະ. ຄືນນີ້ເພິ່ນເວົ້າລົງໄປສົ່ງອັນນັ້ນຂໍ້ມູນ ຄືມື້ຄືນນີ້ເພິ່ນໄດ້ມາເອົາໂຕມາ ເອົາອາວຸດຢູ່ເຮືອນ. ມີອີກຢູ່ເຮືອນກະ? ອາວຸດວ່າມີປືນຫຍັງ ປືນຈັກກະບອກ ກະບອກຢູ່ເຮືອນ ເພິ່ນເອົາໂຕມາເອົາແລ້ວ. ເອີ ປືນໂຕຍິງເຂົາ ນ້ອງເສືອທອງຢູ່ຕົ້ນມາແຕ່ໂຮງໝໍກະ ໂອ້ ໄດ້ເອົາໄປແລ້ວ. ເພິ່ນເຊື່ອງໄວ້ຢູ່ເຮືອນຕິ? ໄວ້ຢູ່ເຮືອນ ເພິ່ນຊື້ໄປນຳ. ເອີ ຊື້ມາເອົາແລ້ວ ເອົາມາຄືນນີ້. ພໍ່ແມ່ເພິ່ນຊິບໍ່ ໂອ້ ມາຫຍັງ ມາຫຍັງແດ່ເນາະ. ພໍ່ແມ່ກໍເອີເລີຍ ມາເອົາ ມາເອົາ. ບໍ່ຈັກເລີຍເນາະ. ພໍ່ແມ່ເຂົາເອົາເຈົ້າໜ້າທີ່ມາກວດເຮືອນໃນຄືນ. ໂອ້ ຈັບເມື່ອຄືນນີ້? ຈັບແຕ່ວານນີ້. ໂອ້ ເອົາມາຄືນ ໂອ້ ຄືນນີ້ມາເອົາ. ໂອ້ ຄືນນີ້ມາເອົາເນາະ. ໂມງ ເຂົາເອົາໂຕມາເອົາເລີຍ. ເຈົ້າໜ້າທີ່ເພິ່ນກໍບໍ່ໄດ້ຫຼັບໄດ້ນອນຄືກັນ. ເອົາໄປຄົບແລ້ວເພິ່ນກໍພັກຜ່ອນແລ້ວບັດ. ອໍ ເປັນເທົ່າເພິ່ນພາເວົ້າພຸ້ນແຫຼະ. ເທົ່າເພິ່ນພາວ່າ ພາເວົ້າເນາະ. ແຕ່ມັນກໍຍັງບໍ່ຄັກໃຈຢູ່ເດ້ ຄຳວ່າແມ່ນຢູ່ ຄຳວ່າຜູ້ນີ້ບໍ່ຮັບປາກ ເຮົາຊິຖິ້ມອັນນ່າ ໃສ່ຜູ້ດຽວນີ້ໃຫ້ເປັນຜູ້ດຽວເລີຍ ແຕ່ວ່າຜູ້ຮ້າຍຍັງລອຍນວນຢູ່ບັດນີ້ເນາະ. ໂຕນີ້ແຫຼະ ຍັງບໍ່ຄັກໃຈໂຕນີ້ແຫຼະ. ໃຈວ່າມັນມີເບາະແສຢູ່ເນາະ. ເຮົາກໍໄປໃສມາໃສກັນລຳບາກ. ໂອ້ຍ ສຸດຍອດເດ້. ໄປຫາຊື້ບັດເຕີມເງິນກາງເວັນນີ້ກໍ ຢ້ານເດ້ ຢ້ານ ຢ້ານ. ເພາະວ່າມັນຍັງຢູ່ເດ້ຊະ ຢູ່ ເພາະວ່າເລື່ອງທີ່ເຂົາບໍ່ຂາຍກັນເນາະ ຄົນຢູ່ໃນກຸ່ມຄືຫຼາຍຄົນແຫຼະ ເປັນເກົ້າເປັນສິບ ກຸ່ມນີ້ເພິ່ນກໍ ຫາກຍັງບໍ່ທັນວ່າຫຍັງເນາະ ຍັງບໍ່ທັນວ່າຫຍັງ ຊິວ່າຈັ່ງໃດເນາະ ກຸ່ມຂອງເພິ່ນເນາະ ເພິ່ນຊິແບບ ຊິຫຼິ້ນສົງການມ່ວນຢູ່ບໍ່ ຫຼືວ່າຈັ່ງໃດ ເປັນແນວນີ້ ກະລຸກກະລົນຢູ່ແຫຼະ ແຕ່ວ່າຍັງ ພໍແຫຼະ ວິດສົງການໄປ ເພິ່ນຊິສອບສວນບັດນີ້ເນາະ ວິດສົງການ ເພາະວ່າມັນໝົດເດ້ ວັນທີ 10 ເລີຍ 11 12 13 ກໍເປີດສົງການນີ້ ເຈົ້ານາຍເພິ່ນກໍພັກໝົດແລ້ວ ພັກເຮືອນລູກເຮືອນເມຍແຫຼະ ພໍໄປພໍມັນແຫຼະ ຖືກຊ່ວງເຈົ້ານາຍພັກເນາະ ໂດຍ ພາໄປສົດໄປ ພາລູກເມຍໄປຫົດໄປສົງແລ້ວບາດ ເຮີ້ຍ ໃຈເດ້ພີ່ນ້ອງເອີຍ ພາລູກເມຍໄປຫຼິ້ນ ມີແຕ່ເບິ່ງໄປຊັ້ນເນາະ ໄປຮັກລະວັງຫັ້ນແຫຼະ ຢ່າອອກໄປເນາະ ບໍ່ພາອອກໄປນອກບ້ານ ເພິ່ນກໍຍັງເຕືອນຢູ່ ໄປຫາເຈົ້າໜ້າທີ່ກໍຍັງ ເພິ່ນຍັງໃຫ້ລະວັງ ທາງພໍ່ກໍໃຫ້ລະວັງ ມີຄວາມລະວັງກໍຕື່ມ ເອົ້າເນາະ ໄປການມາເດີນທາງ ແມ່ນ ໆ ບໍ່ຈັກແນວລະວັງ ຂີ່ລົດຈັກໄປນຳທາງແຫຼະ ຂອງຄົນມັນໄປເນາະ ຂອງຄົນມັນມີວຽກເດ້ຊັ້ນ ຄັນບໍ່ໄປໃສອີ່ຫຼີລໍບັດ ມັນກໍ ເຮັດໄດ້ ຈະໄດ້ຊື້ຫັ້ນຊື້ນີ້ເນາະ ແມ່ນ ອັນວ່າເປັນງົວກໍຍັງໄດ້ອອກຮ້ານ ແມ່ນ ຕົວນີ້ແຫຼະພີ່ນ້ອງເອີຍ ໂອ້ຍ ມັນແລ້ວແຕ່ກຳແຕ່ເວນ ແລ້ວແຕ່ກຳແຕ່ເວນຕິ ນີ້ຈັ່ງວ່າ ໂອ້ ໂຕນີ້ແຫຼະນີ້ ໂຕທີ່ມັນ ແມ່ນຢູ່ ຄັນວ່າເຈົ້ານາຍເພິ່ນພັກວຽກ ກະຢ່າງໜ້ອຍເຮົາໄດ້ຈັບຜູ້ອັນນ່າກະທຳເຮົານີ້ນະເນາະ ຢູ່ໃນກຸ່ມມັນເປັນເກົ້າເປັນສິບຄົນເນາະ ແມ່ນ ຈັກໜ້ອຍໜີລົງໄທແລ້ວ ບາດນີ້ພໍແຮງອີກແລ້ວເນາະ ຜູ້ເຂົາເຈົ້າເຮັດຜິດ ເຮັດບັດລົງໄປແລ້ວ ເພື່ອວິດບຸນສົງການ ເຮັດໄດ້ຜິດເນາະ ຜິດກໍໜີແລ້ວເນາະ ອັນນີ້ຄືເຮົາຖ້າຫາກຄິດໃນມຸມມອງແບບນັ້ນຫັ້ນນະ ໜີວ່າຜູ້ນີ້ກໍຊິໜີແຫຼະ ເອົ້າເນາະ ເຮັດວຽກເຮັດງານ ໄປເຮັດງານຢູ່ໄທວ່າຊັ້ນ ມັນກໍເບິດເທົ່ານັ້ນແຫຼະ ເຂົາເຈົ້າຈັບຄົນໃນກຸ່ມມັນ ຜູ້ຊິໄປກໍໄປ ມັນຊິມີຢູ່ ແມ່ນ ໄປແລ້ວ ແຕກລູກຜູ້ຝ່າຍແລ້ວ ແມ່ນຢູ່ ສອງຄົນກໍຄືວ່າແລ້ວ ມັນບໍ່ໄດ້ຄັກນີ້ແຫຼະເນາະ ຢ່າງໜ້ອຍກໍຄືເຮົາເວົ້າຫັ້ນແຫຼະ ປຶບປັບປຶບປັບໂລດເນາະ ຄືໃຄແນ່ແບບນັ້ນນະ ແຕ່ວ່າເຮົາກໍບໍ່ໄດ້ວ່າຈັ່ງໃດດອກພີ່ນ້ອງ ເຮັດຈັ່ງໃດຊະ ມັນ ເຮົາອາໄສເພິ່ນ ທາງເຈົ້ານາຍກໍໄດ້ ເນາະ ບັດຖືກຊ່ວງນີ້ເນາະ ຖືກຊ່ວງຍາມເທດສະການບາດ ວ່າແຫຼະ ແຕ່ວ່າເພິ່ນໄປຢູ່ພຸ້ນ ແຂວງພຸ້ນເດ ຢູ່ເມືອງບໍ່? ຢູ່ເຊໂນເຮົານີ້ເນາະ ໄປລະບັດ ມາພີ້ບໍ່? ມາຢ້ຽມຢາມ ມາບໍ່? ໃຫ້ນ້ອງພອຍເດ້ ໄປແລ້ວ ໄປແລ້ວ ລົງວັດ ລົງວັດ ໄປກັບສາວີ ກັບສາວີບໍ່? ຜູ້ເຖົ້າຮູ້ຢູ່ບໍ່ນີ້? ມັນມາແລ້ວ ມາເບິ່ງຢູ່ບໍ່? ເພິ່ນກໍຍາກວຽກ ບໍ່ເຫັນແລ້ວ ເອົາກະໄຟໂຕຊື້ໃໝ່ ພາກັນນອນຢູ່ນີ້ຕິ ອັນນີ້ໄດ້ໃຊ້ແມ່ນຫຍັງ ນອນບໍ່ ຫຼືວ່າຈັ່ງໃດນີ້? ນອນຢູ່ນີ້ແຫຼະແມ່ກັບປ້າ ເອົາ ຢູ່ໃນມັນບໍ່ໄດ້ແນ່ ມາເຝົ້າເນາະ ບໍ່ໄດ້ເຝົ້ານອນ ນອນ ມາເຝົ້າເນາະ ບໍ່ໄດ້ເດ້ເນາະ ພໍແຮງແລ້ວ ນອນໃນຕັງ ພໍ່ກໍນອນໃນຕັງ ໂອ້ຍ ເຫັນວ່າກໍໄດ້ເນາະ ພຸ້ນນ້ອງຊາຍຫຼ້າເນາະ ບໍ່ໄດ້ໄປບໍ່ນ້ອງ? ຢ້ານແນ່ເນາະ ລະວັງເດ້ເນາະ ອ້າຍມັນລະວ່ານີ້ພໍແຮງແລ້ວ ອ້າຍມັນໄດ໋ນີ້ວ່າຊັ້ນ ເອົາມັນກ່ອນໜ້າອີກແລ້ວ ເອົາຄືນໂລດເນາະ ຢູ່ ແມ່ນຢູ່ ຄຳຖືກຈັງຫວະເອົາຄືນເນາະ ຢ້ານມົວໆ ແຕ່ ໂອ້ຍ ຮ້ອນແດດເດ້ ໄປນັ່ງເຊົ່າຮົ່ມກ່ອນນະ ວ່າຊັ້ນນະ ນີ້ຈະໄປຫາ ບໍ່ຈັກທີ່ ຈັກແມ່ນບໍ່ແມ່ນເນາະ ແມ່ນ ລອຍຫຼັງມາອີກແລ້ວເນາະ ລອຍມາໃສ່ປູປາປູປາເນາະ ເຫັນວ່າມີ ກູຊິເອົາມຶງເດີ ມາຮອດໄຂ ໂອ້ ຄົນລະຫຼີກເນາະ ເຂົາວ່າຈັກຄົນໜຶ່ງເຂົາວ່າຢູ່ ເຫັນຍັງບໍ່ໃຫ້ລະວັງໂຕ ເນາະ ຈັກຊິແມ່ນໃຜບາດນີ້ ວ່າຈຶ່ງຈຶ່ງເຮັດໂລດ ໂຍ ໄຫວແລ້ວ ໂຍເນາະ ເຮັດຄືເຮົາຊິບໍ່ໄດ້ເຮັດຫຍັງນີ້ເນາະ ເຮົາກໍ ໂອ້ ໃຜກໍຢູ່ໃຜຢູ່ມັນເດ້ ບໍ່ໄດ້ແບບ ບໍ່ໄດ້ລະວັງໂຕເດ້ເນາະ. ທຳມະດາ ອາດຕະມາວ່າ ສະບາຍດີ ວ່າຊິບໍ່ສະບາຍດີຂຶ້ນກໍບໍ່ເປັນເນາະ. ຍົກມືສະບາຍດີ ມັນເຮັດແລ້ວ. ເອີ ຊັ້ນແຫຼະ ເຫັນແລ້ວນະ. ເນາະ ແລ້ວວ່າຢູ່ ລະມັດລະວັງຄືເວົ້າແລ້ວ ເຊົາໄວໆ FC ກໍຄອມເມັນອັນນັ້ນໃຫ້ກຳລັງໃຈຢູ່ເນາະ. ແຕ່ວ່າອັນນີ້ຄືຫຼັງຈາກວ່າມັນຈອດນີ້ ຄືເຮົາຕ້ອງໄດ້ເອົາໃຜມາຫຍິບອອກແມ່ນບໍ່? ເອີ ມືນີ້ມັນກະແດງກໍຈະຕັດອອກ ໂຕບົວເປັນບົວມັນ. ແມ່ນໄດ້ໄປເອົາໂຕຂາວນີ້ ໂຕຂາວໆນີ້ຕິເບິ່ງນະ. ແຕ່ຜ້າມັນຫຍິບໂຕຈິງ 10 ມື້ເພິ່ນວ່າ. ໂຕຈິງໃນ 10 ມື້ແມ່ນບໍ່? ແຕ່ວ່າຍັງບໍ່ໄດ້ຕຸງບໍ່ໄດ້ຕ້ອງຫຍັງເລີຍ ມີແຕ່ຊ່ວຍໜ້າກ່ອນເນາະ ແມ່ນບໍ່? ມື້ນີ້ຄົນດຽວເລີຍມື້ນີ້. ກິນເຂົ້າກ່ອນເດີ. ເອີ ກົວຊີ້ນບໍ່ມື້ນີ້? ໂອ້ຍ ເວົ້າແນວອັນນ່າ ອີ່ມທ້ອງອີ່ມໄສ້ແທ້ເນາະ. ເອີ ໄດ້ ໄດ້ ໄດ້. ເອີ ເພິ່ນ 500. ບຸນປາກບ່າວເຊງນາບໍ່ໄດ້ມື້ນີ້ເນາະ. ໂອ້ຍເນາະ. ບ່າວເຊງນາເດ້ ບ່າວເຊງນາກັບ ບ່າວຄຳ ບ່າວຄຳກໍມົວແຕ່ເຮັດຮ້ານ. ສາມີນາກໍຂາຍນ້ຳປັ່ນຢູ່ເຮືອນ. ເອົາຢູ່ດອກ ບໍ່ຈິດມື້ນີ້ ອັນນ່າ ກິນເຜື່ອ ພີ່ນ້ອງເອີຍເນາະ. ເອີ ບໍ່ວຽງເນາະ. ກິນເຜື່ອ. ເພາະບໍ່ວຽງກໍຖ້າເຈົ້າຢູ່ ພຸ້ນ ບໍ່ວຽງຢູ່ພຸ້ນເນາະ. ເອີ ຖ້າ ໂອ້ ຖ້າບໍ່ຈິດມາແລ້ວ. ເອີ ພຸ້ນ ແລ້ວກໍອັນນີ້ເຈົ້ານີ້ນະ ນີ້ມັນຂະແໝ່ງຂະແໝ່ງໄດ້ ເບິ່ງ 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 ມັນຄືຍັງບໍ່ດີບໍ່ເຊົານີ້ເນາະ. ເອີ ຕົວນີ້ເນາະ ຕົວນີ້ກໍພໍແຮງ ນີ້ກໍພໍແຮງ ເບັງຂຶ້ນ ເບັງຂຶ້ນຢູ່ເດ້ນີ້. ເຈັບບໍ່ນ້ອງ ເຈັບບໍ່? ບໍ່ນະ. ຄືນິ້ມໆໄດ້ລະບັດນີ້ ມັນບໍ່ໄດ້ແຂງໄດ້ນີ້. ຕົກລົງມັນເປັນອີ່ຫຍັງກັນແທ້ອັນນີ້ເນາະ? ເອີ ມາເບິ່ງ ມາເບິ່ງເນາະ ເບິ່ງດູ ເຮັດແນວໃດມັນຊິເຊົາໄວນີ້ ເຮັດແນວໃດມັນຊິເຊົາໄວນີ້ຫວາ? ແມ່ນ ບໍ່ເປັນຫຍັງດອກ ມາເບິ່ງ ມາເບິ່ງເນາະ. ເອີ ເອີ ອັນໃດຈັ່ງວ່າ ເອີ ຫາຖາມກັນໄປຖາມກັນມານີ້ແຫຼະຕິ. ເອີ ມັນບໍ່ຕິດ ໃຫ້ດີໃຫ້ເຊົາຕິ. ນັ້ນແຫຼະ ໂພດໂພເນາະ. ແມ່ນຈັ່ງວ່າ ລູກຫຼານແມ່ເອີຍ ເຫັນບາບເລີຍເວີຍ. ຄືພັນໄມ້ພັນຕອກນີ້ຕິ. ພາພຽງຈອດທາງເຂົາ. ເອີ ຈອດໝໍລາວກໍຈອດແລ້ວ ນີ້ຈອດໝໍລາວ ໝໍລາວກໍຈອດ ໝໍນີ້ກໍຈອດ. ໝໍນີ້ກໍຈອດ ນີ້ເອົາໄປປາກກະເພາະໃຫ້ລູກ. ເອີ ຂາດມັນນີ້ຊະ ຂາດຊິເຈັບ. ຂາດຊິເຈັບ ຂາດຊິເປັນ. ແມ່ ຂາດຊິເຈັບ. ຂາດຊິເປັນ ຍັງຄົບຍັງຢາກຮ້າຍເນາະ. ເອົ້າ ຍັງໄລ່ຕີຈົນທາດທັນ. ເລີຍມຶງມາຂ້າມາຕີເຈົ້າ. ເອີ ຈັບກ້ອງໃຫ້ເຈົ້າ. ເອີ ເອີ ແມ່ນ. ເອົາ ເຂົ້າໄປກ້ອງພຸ້ນໄດ້ແມ່ເນາະ. ເອີ ຢາກເບິ່ງກ້ອງງາມເລີຍ. ເອີ ພຸ້ນນະ ເຈົ້າຖ່າຍໃຫ້. ໄດ້ເນາະ. ໝຸ່ນມາດີໄດ້. ໃສ່ກັນໃນທາງນີ້ເນາະ. ໝຸ່ນຕຸ້ຍດີ. ແທ້ກໍເຈົ້ານະເປັນແນວໃດກໍ ພີ່ນ້ອງກັນແບບໃດ? ໃນດອງ ໃນດອງ. ໂອ້ ເອີ ເອົາ ປິດສົງການໄປມັນກະຊິຈັບໄດ້ຢູ່ດອກເນາະ. ຕໍ່ໆໄປກໍໄດ້ ບໍ່ເກີນມື້ອື່ນມື້ຮືນີ້ຈັກເຂົາຂາຍກັນເອງເນາະ. ຈັບໄດ້ແຕ່ຜູ້ຍິງ. ຜູ້ຍິງນີ້ຍັງ ເຂົ້າກ້ອງ ກ້ອງງາມ. ມາເຂົ້າກ້ອງເບິ່ງເນາະ. ນັ້ນແຫຼະພີ່ນ້ອງເອີຍເນາະ. ບໍ່ຕິນ້ອງເພິ່ນໃດ ມັນຄ່ຳມືດເນາະ ມັນບໍ່ເຫັນ ມັນບໍ່ເຫັນໜ້າເຫັນຕາ. ປິດໜ້າຊ້ຳແມ່ນບໍ່ຜູ້ເຂົາ? ອັນນະ ປິດໜ້າຊ້ຳ. ມັນເປັນແນວນັ້ນເນາະ. ເອີ ແລ້ວຈັ່ງດຽວກໍ ດຽວເຈົ້າໜ້າທີ່ເພິ່ນກໍເຄຍໃຫ້ເນາະ. ເຫຼືອໃຈ ເຫຼືອໃຈ ເອົາອອກມາແຕ່ໝໍ້ກໍຍັງ ຍັງມາຈາກໄກນີ້ເລີຍ. ເຮົາມາຂະໜາດອອກຈາກໂຮງໝໍເດ້ນີ້ເນາະ ຜູ້ຫຼັກຜູ້ໃຫຍ່ໄປເດ້ນີ້ ກໍຍັງບໍ່ສົນເດ້ ເຂົາບໍ່ໄດ້ຢ້ານຈັກດີ້ເດ້ນະ. ເຂົາກໍບໍ່ມີສັງ. ຕົວນີ້ບໍ່ຄິດວ່າໝູ່ຊິເຮັດ ຄິດວ່າຈັ່ງນັ້ນ ໄລ່ວ່າຊິເອົາລົດບັນເລີຍ ໝູ່ຊິຄຶບ ຊິບໍ່ໃຫ້ບັນ ຊິເຂົ້າໄປໃກ້ໝູ່ ຊິເກາະໄກ່ບໍ່ໄດ້ຕາຍອີກ. ບໍ່ແຮງເນາະ. ຈ້າ ບໍ່ກ້າສ່ຽງ. ກ້າສ່ຽງແຫຼະ. ເຫັນວ່າມີງ່າວມີມີດໄຄໆຢູ່ ສ່ຳມີງ່າວມີປືນນີ້ຕິເຈົ້າ. ຕົວນີ້ແຫຼະມັນ ເອີຍ ເນາະ ເປັນໃດເນາະ ຄືກ້າເຮັດແທ້ເນາະ ວ່າໃດກໍໄດ້ ລ້ຽງລູກລ້ຽງເຕົ້າມາບໍ່ເຄີຍຕີ ບໍ່ເຄີຍຟັນເນາະ. ວ່າທຳລາຍ. ໄດ້ຄຸຍກັບພໍ່ເພິ່ນວານ. ໄດ້ຄຸຍວ່າເພິ່ນວ່າຈັ່ງໃດ? ພໍ່ເພິ່ນ ເພິ່ນຜູ້ເຮັດ ພໍ່ເພິ່ນກໍບໍ່ຮູ້ຈັກ. ເພິ່ນກໍບໍ່ຈັກ ບໍ່ຈັກວ່າຜູ້ເຮັດ ເພິ່ນເລີຍບອກວ່າ ຖ້າໂຕຈັບໄດ້ ໂຕຈັບໄດ້ໄລ່ ໂຕຈັບໄດ້ໄລ່ທັນແລ້ວ ເອົາມັນຈົນສຸດ ເຖິງທີ່ສຸດເດີ ວ່າເອົາ ບໍ່ໃຫ້ມັນກິນເຂົ້າກິນນ້ຳ. ພໍ່ຜູ້ຍິງຫັ້ນບໍ່? ພໍ່ຜູ້ຍິງ. ຜູ້ເຮັດ ມັນເວົ້າ ມັນກໍເວົ້າອີ່ຫຼີລໍໄດ໋ ເພິ່ນບອກນັ້ນວ່າ ພໍ່ນີ້ຄົນລຸ້ນດຽວກັບພໍ່ນັ້ນແຫຼະ ຍັງຄອນ ຈັກຮອດພໍ່ຮອດແມ່ພຸ້ນແຫຼະ. ຈັກຮອດພໍ່ຮອດແມ່ພຸ້ນແຫຼະເນາະ. ຈັກຮອດພໍ່ແມ່ ຄົນລຸ້ນດຽວເນາະ. ປູ່ຍ່າເຂົາກໍຄົນບ້ານຮົງເດ້ ເຂົາຮູ້ນັ້ນແຫຼະ. ໄດ້ເວົ້າກັບພໍ່ເຂົາຢູ່ບໍ່ວ່າ ຖ້າຫາກວ່າລູກເຈົ້າບໍ່ເວົ້າ ລູກເຈົ້າບໍ່ວ່ານີ້? ບໍ່ເວົ້າ ມັນແຄ້ນເດ້. ເພາະ ບໍ່ເວົ້າ ເພາະວ່າເຮົາຮູ້ຈັກແລ້ວ. ແຕ່ເຂົາບໍ່ຮູ້ ເຂົາເຈົ້າກໍຊິແຄ້ນ ແຄ້ນກັນ ຄືເຂົາເອົາເຂົ້າເຈົ້າໜ້າທີ່ເຂົາໄປກວດເຮືອນ. ເຂົາເຈົ້າກໍຊິແຄ້ນ ແຄ້ນຕ່າງເດ້ ທັງຈັບໂຕ ທັງເອົາໄປພ້ອມເດ້ ໄປກວດເອົາອາວຸດ. ຍຸກຍິງເນາະ ຄິດແນວໃດຍິງເນາະ ປືນເບາະ ຍິງນົກຍິງໜູ ຍັງບໍ່ຂໍອະນຸຍາດນຳ ມັນກະຄືເຮົາເຮັດນັ້ນແຫຼະເນາະ ຍິງຫັ້ນຍິງນີ້ ມັນກະຍັງເຊັດກັບບ່ອນຫັ້ນນະ. ໂອ້ ຖືກບ່ອນເສຍກະເສຍ ຖືກບ່ອນຕາຍກະຕາຍແລ້ວເນາະ. ພ້າກະຄືກັນ ມີດກະຄືກັນ ຄືເວົ້າຫັ້ນແຫຼະ. ບ່ອນຫົວແຮ່ງສຳຄັນຄືກັນເນາະ ສຳຄັນເບິດນະ ວ່າໃດກໍໄດ້ເນາະ. ສຳຄັນໄປເບິດ ພີ່ນ້ອງເອີຍ. ແຕ່ວ່າຍັງບໍ່ລົງໂຕປານໃດເດີພີ່ນ້ອງເດີເນາະ. ຍັງບໍ່ລົງໂຕປານໃດ ແມ່ນຢູ່ຈັບໄດ້ ແຕ່ວ່າຍັງບໍ່ລົງໂຕປານໃດ. ຍັງຢາກລະແວງຢູ່ເນາະ. ກາຍແຕ່ລະແວງຢູ່ແຫຼະ. ເຈັດໂລຂີ່ລົດຈັກໄປຍັງ ຍັງຢ້ານເນາະ. ແນມຫຼັງຢູ່. ຍັງດີໄປທາງເຂົ້າເຊໂນ ພັດກາຍເຮືອນເຂົ້າໄປເນາະ. ແຮ່ງບ້ານເຂົາຊ້ຳເນາະ. ແມ່ນ ແຮ່ງກາຍທາງບ້ານເຂົາຊ້ຳ. ສຸດໂຫດແທ້ພີ່ນ້ອງເອີຍ. ທາງຢູ່ໄກເກ່ຍກັນແຫຼະ. ຜູ້ໃຫຍ່ກັບຜູ້ໃຫຍ່ຊິເຂົ້າໃຈກັນແບບໃດ? ເຂົາຊິເວົ້າກັນແບບໃດ? ໂດຍ ຜູ້ໃຫຍ່ທາງເບິ່ງ ເອົາມັນໄດ້ເນາະ ເຮັດຈັ່ງໃດຊະ ມັນເລື່ອງແບບນີ້ນະ ຖືກໃຜໃຜກໍຢາກຮ້າຍຄືກັນເນາະ ມາພັນກັນແນວນີ້ ຄອບຄົວໃດກໍຄືກັນ. ເຫັນວ່າຄືລູກເຮົາເນາະ ມີການໄລ່ຕີກັນຢູ່ໃນງານບຸນ. ເຂົາງັດສະພານໄຟໄວ້ແຫຼະ. ມີການຕົກຖຽງກັນ ໄລ່ຕີກັນໃນງານບຸນນີ້ກໍໂອເຄຢູ່. ເຮົາກໍຢູ່ບໍ່ເສຍໃຈປານໃດ. ອັນນີ້ ແມ່ນ ລັກສະນະເຂົາຫຼິ້ນໄປຫົວຊິເລັກນ້ອຍ ຊື້ມາກັນແບບບໍ່ໄດ້ມີຫຍັງແບບວ່າເຮັດກັນເລີຍນະ ເນາະ ເອົາກັນເຖິງຕາຍເລີຍເນາະ. ເຖິງຕາຍ. ແມ່ນໄດ໋ ແບບນີ້ໄດ໋. ແຕ່ວ່າລູກເຮົາກໍໄປຫຼິ້ນບ່ອນນັ້ນບ້ານນີ້ ໄປຕະຫຼອດ ບໍ່ຢູ່ເຮືອນຊານກໍນຳຢູ່. ໄປມື້ດຽວຊ້ຳຕິ. ມັນກໍເຮັດວຽກຢູ່ຕະຫຼອດ. ໄປມື້ດຽວບໍ່ເຈີຊ້ຳ. ຈົນວ່າເອົາໄປມາຄ່ຳມາໄປຊື້ບັດກໍຍັງໃຊ້ພໍ່ໄປຊື້. ບາງເທື່ອບາງທີເນາະ. ຈຳເປັນຊື້ໃຫ້ ຍ້ອນວ່າລະວັງ. ລະວັງກໍຍັງເກີດ ໂອ້ ບໍ່ຈັກແນວ. ຫວານມັນນີ້ເດ້ຊັ້ນເນາະ ຄາດມັນເດ້ຊັ້ນ ເຮົາຖືມາແບບນີ້ ຄືວ່າຫັ້ນແຫຼະພີ່ນ້ອງ. ເອົາ ຊັ້ນມີແຕ່ເບິ່ງເດີນ້ອງເນາະ ເຊົາໄວໆ ແລ້ວກະພຸ້ນແຫຼະ ຂໍໃຫ້ໄດ້ຈັບເນາະ ຜູ້ຮ້າຍນີ້ແຫຼະ ຜູ້ພັນນີ້ແຫຼະ ໃຫ້ມັນອັນນັ້ນ. ແຕ່ວ່າຕອນນີ້ເຮົາກະຍັງບໍ່ທັນວ່າ ເພາະວ່າ ເຮົາຍັງບໍ່ໄດ້ຖາມ ອັນນ່າ ທາງຜູ້ຖືກຈັບໄປແລ້ວເນາະ. ໂດຍ ຄັນວ່າເຈົ້າໜ້າທີ່ເພິ່ນເວົ້າວ່າ ຄັນເຈົ້າບໍ່ວ່າ ຄັນເຈົ້າບໍ່ເວົ້ານີ້ແມ່ນເຈົ້າເບິດເລີຍ ອັນນີ້ເຮົາຍັງບໍ່ທັນໄດ້ສອບສວນປານນັ້ນ ເພາະວ່າເຂົາເຈົ້າຍັງ ອັນນ່າ ຢູ່ໃນ ອັນນ່າ ການຢຸດວຽກຢຸດງານຢູ່. ໂດຍ ຢຸດວຽກຂອງ ແມ່ນ ແມ່ນໆ ແຕ່ວ່າຄືທາງເຮົາເອງນະຮູ້ແລ້ວພີ່ນ້ອງເອີຍ ຖ້າຫາກວ່າບໍ່ເວົ້າໃນຄວາມຜິດທັງໝົດ ກໍຄືເຮົາຖິ້ມໃສ່ຜູ້ນັ້ນຜູ້ດຽວເນາະ. ໂຕນີ້ຄືເຮົາຮູ້ ແຕ່ວ່າມັນກໍບໍ່ຄັກບໍ່ແນ່ປານໃດເນາະ. ມັນບໍ່ໂອເຄ. ມັນບໍ່ໂອເຄ ແຕ່ວ່າທາງເຈົ້າໜ້າທີ່ເພິ່ນກໍຊິພະຍາຍາມເນາະ ຈັບໃຫ້ໄດ້ຫັ້ນແຫຼະ ເຮັດໄດ້ຊະ. ເອົາໆໆ ພີ່ນ້ອງເອີຍ ໄປຊະ ດຽວເຮົາກໍພຸ້ນແຫຼະ ຖ້າອາຫານສຸກພຸ້ນແຫຼະ ບັດນີ້ໄດ໋ເນາະ ພຸ້ນ ກິນເຂົ້າກິນນ້ຳ ພັກຜ່ອນນຳ ນອນຫຼັບຢູ່ບໍ່ເມື່ອຄືນນີ້? ຫຼັບຢູ່. ເອົາໆໆ ຊັ້ນເນາະ ເອົາ ສັງແກ້ວ ສູ້ໆ ເອົາ ສະບາຍດີ ສະບາຍດີ. ເອົາ ພໍ່ແມ່ພີ່ນ້ອງ FC ຈັ່ງໃດລະທາງນີ້ເນາະ ບ່າວວຽງຄືດຶງຂຶ້ນດຶງລົງຢູ່ ໃສ່ໃຫ້ນ້ອງໝາຍບໍ່? ໃສ່ໃຫ້ນ້ອງໝາຍ ພີ່ນ້ອງເອີຍ ພຸ້ນເນາະ. ອັນນີ້ຄືສ່ວນຂອງນ້ອງຈ້ອຍ ນ້ອງຈ້ອຍ ເຈາະບາດໜຶ່ງກໍບໍ່ໂອເຄ ເຈາະບາດສອງກໍບໍ່ປານໃດ ພີ່ນ້ອງເອີຍເນາະ ມັນຍັງນ້ຳໜ້ອຍຢູ່. ຕັ້ງມັນເປັນແຕ່ນຳສະຖານທີ່ນີ້ເນາະ ມັນບໍ່ກ່ຽວດອກ. ມັນເດີນນີ້ແຫຼະ. ແມ່ນພຸ້ນເນາະ ລອງເບິ່ງເອົານ້ອງໝາຍເອົາ ມັນຊິເປັນຈັ່ງໃດ? ນ້ອງໝາຍໜ້າຊິຫຼາຍ. ໜ້າຊິຫຼາຍ. ໂດຍ ທາງພຸ້ນກໍຫຼາຍ. ທາງພຸ້ນນະຫຼາຍແມ່ນບໍ່? ມັນຢູ່ໃນຊ່ວງຈັງຫວະນ້ອງດາວກັບນ້ອງຈ້ອຍເນາະ. ມັນຢູ່ໃນຊ່ວງອັນນ່າ ໜຸ່ມເພິ່ນນີ້ແຫຼະ ໝູ່ບ້ານເພິ່ນນີ້ແຫຼະ ພີ່ນ້ອງເອີຍ. ບໍ່ ນ້ອງດາວກໍຫຼາຍເດ້. ຫຼາຍແລ້ວບໍ່? ໄດ້ຕົວນັ້ນ. ໂອ້ ໄດ້ຕົວນັ້ນບໍ່? ໂດຍ ມັນຢາກສີຕ່ຳໆແດ່ເນາະ. ໂຊນໆນັ້ນຊະ. ຕົວນັ້ນແຫຼະ ຕົວນັ້ນລະຫຼາຍຕົວ ນັ້ນ. ຕົວນັ້ນບໍ່ໄດ້ເນາະ ຕົວນັ້ນ. ບໍ່ໄດ້. ແຕ່ວ່າ ຕົວນ້ອງດາວໃສ່ໄດ້ກໍຊ່ຳຊິໃສ່. ແຕ່ວ່າມັນນ້ອຍແມ່ນບໍ່ນ້ອງ? ນ້ອຍບໍ່? ເຈາະນະ ຮູນະ. ມັນເປັນໄດງອຍ. ຫັ້ນນະ ເຮົາຕ້ອງຊື້ໄດງອຍມາໃສ່ໄດ້ຊະ. ໂດຍ ເພາະວ່າຕອນນັ້ນກໍງົບນ້ອຍຫັ້ນນະ. ງົບນ້ອຍ. ອີງຕາມງົບເນາະ. ເອົາ ຊັ້ນມີແຕ່ ເອົາໄດງອຍບໍ່? ເອົາມັນ ຢ່າມັນດອກເນາະ. ຍັງບໍ່ມີໃຜເຮັດໃສ່ປານໃດໄດ້. ແມ່ນໄດ໋. ໃສ່ໄດງອຍ. ຢູ່ເຮືອນອ້າຍກໍເປັນໄດງອຍ. ໂດຍ ຢູ່ເຮືອນຂ້າງຫຼັງຄືກັນ. ແຕ່ມັນຊິນ້ອຍແມ່ນບໍ່ນ້ອງ? ນ້ອຍເນາະ ນ້ອຍກວ່ານີ້ເນາະ. ແພງ ແພງແມ່ນບໍ່? ໂອ້ ເນາະ ແນວນັ້ນ. ແຕ່ອັນນີ້ລ້ານພັນ 2000 ເນາະ. ຊິປະມານນີ້. ນີ້ເດ້ພີ່ນ້ອງເອີຍ ເປັນໄດປຸ່ມເນາະ ນີ້ເດ້. ເອົາ ກະຄືຊິປະມານນີ້ເດີ ພໍ່ແມ່ພີ່ນ້ອງເອີຍ. ທາງບ່າວຈິດເອງກໍຊິໄດ້ຈົບຄລິບກ່ອນ. ເອົາ ເປັນກຳລັງໃຈໃຫ້ກັບທາງຊ່າງແກ້ວ ນ້ອງເສືອທອງເນາະ ຄອບຄົວ ຢູ່ດີມີແຮງ ຈັບຕົວຜູ້ກະທຳຜິດເນາະ ໃຫ້ມັນໄດ້ຄືເວົ້າແດ່ແຫຼະ. ກໍບໍ່ໄດ້ວ່າຫຍັງ ໜຶ່ງມາກໍຄືເຮົາວ່າແຫຼະ ຜູ້ໃດເຮັດຫຍັງກະ ມັນກະໄດ້ຕາມນັ້ນເນາະ. ຕົວນີ້ຫັ້ນນະ ພີ່ນ້ອງເອີຍ. ເອົາ ຢູ່ດີມີແຮງເດີ ຢູ່ດີມີແຮງ. ສະບາຍດີ ສະບາຍດີ ພີ່ນ້ອງເອີຍ.